ສະບາຍດີ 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 FC ຫຼາຍໆຄົນຜູ້ຕິດຕາມຮັບຊົມ. ຕອນນີ້ກະຢູ່ຊົນນະບົດຄືເກົ່າ ພີ່ນ້ອງເອີຍ ກະທີ່ຮັບເບິ່ງຮັບຊົມ ກະຕອນນີ້ກະຄັ້ງແລກໃນຊີວິດ ຫາກະມາ ໂອ້ຍ ນີ້ສອງງ່າ ສາມງ່າທຸກຄົນ. ອັນນີ້ແມ່ນງ່າຫ້ວຍສະປານ ກໍຫ້ວຍນີ້ເປັນຫ້ວຍສີສະໝວນ ເພາະວ່າຢູ່ສະຖານທີ່ໃນຈຸດນີ້ແມ່ນບ່ອນຈຸດຂອງທຳມະຊາດຂອງສວຍງາມ ເພາະວ່າຢູ່ຈຸດນີ້ແມ່ນເຂົາເຈົ້າເປັນດັ້ງເດີມເດ້ທຸກຄົນ ເຂົາເຈົ້າເຮັດສວນປູກສາລີ ປູກມັນເຜົາ ມັນຫຍັງກະຕ່າງໆ ກະຄືປົກກະຕິແຫຼະ ກະຢູ່ຕາມດິນຊາຍນີ້ມັນງາມທຸກຄົນ. ກະຄືຈຸດສະຖານທີ່ພຸ້ນ ແມ່ນລົງນີ້ພຸ້ນ ໝູ່ບ້ານຫຼາຍໆ ຂ້ອຍກະຍັງບໍ່ຮູ້ຄືກັນເນາະທຸກຄົນ. ກະຮັບເບິ່ງຮັບຊົມ FC ຫຼາຍໆຄົນ ທີ່ວ່າຢູ່ຈຸດນີ້ແມ່ນເດັກນ້ອຍຫຼິ້ນນະທຸກຄົນ. ເຫັນ ປ້າ ເດັກນ້ອຍຫຼິ້ນ ຂ້ອຍກະມາສອງຄົນຄືເກົ່າວ່າ. ອັນນີ້ບ່ອນສະຖານທີ່ຂອງເດັກນ້ອຍຊົນນະບົດ ກະຄືເຂົາເຈົ້າຫຼິ້ນນີ້ ໜຶ່ງ ສອງ ສາມ ສີ່ຄົນໄປເລີຍ ຕໍ່ໂຕ ເຫັນບໍ່ ເຫັນ. ໂອ້ຍ ມ່ວນບໍ່ ມ່ວນແລ້ວເນາະ ຕະຫຼອດເລີຍ ບໍ່ເຈາະໄດ້ງານໄງ. ອໍ ເຂົາວ່າທຸກມື້ເລີຍ ໄປຫຼິ້ນຢູ່ສະຖານທີ່ນີ້ ເພິ່ນວ່າທຸກໆມື້ເລີຍ. ປ້າ ເຂົາເຈົ້າ ເອົາ ທຸກຄົນເນາະ. ເອົາ ສະບາຍດີ ສະບາຍດີ FC ຫຼາຍໆຄົນຜູ້ຕິດຕາມ ແລະ ຮັບຊົມ. ຕອນນີ້ຄືວ່າຊົນນະບົດຄືເກົ່າ ລຸຍຂອງຊົນນະບົດເດີທຸກຄົນເດີ ທີ່ຮັບເບິ່ງຮັບຊົມ ໄປພ້ອມກັນກະ. ອັນນີ້ແມ່ນເຂົາເຈົ້າໄປຫາບົງເດ້ ນີ້ ປ້າ ມັນເປັນບົງນີ້ເດ້ ຍັງບໍ່ທັນເປັນແດກແດ ເພິ່ນວ່າ ນີ້ ເພິ່ນໄປຫາ ເຂົາເຈົ້າໄປຫານີ້ ປ້າ ເຫັນບໍ່? ອັນນີ້ແມ່ນບົງແດກແດເດ້ ນີ້ ແມ່ນບົງແດກແດ ເພາະວ່າມັນເປັນຄືທຳມະຊາດ ແລ້ວຂ້ອຍເຄີຍເຫັນ ແມ່ນບໍ່ ໄຂ່ແມງກະເບືອ ເພິ່ນວ່າ ໄຂ່ແມງກະເບືອ ມັນເປັນແບບໂຕນີ້ ມັນເປັນບົງ ເປັນບົງ ແລ້ວກະເປັນແດກແດ ນີ້ ໃກ້ຊິເປັນແດກແດນີ້ ໃກ້ຊິເປັນແດກແດ. ອັນນີ້ລະຈຸນ້ອງໄປຫາສາມສີ່ຄົນ ເຂົາເຈົ້າໄປຫາ ເພາະວ່າທຸກມື້ເລີຍໄປຫາ ກະຕ້ອງກະຫຼິ້ນໂຕນີ້ ເອົາເຊືອກອັນນ່າ ເພິ່ນວ່າຫຼິ້ນວາດ ອັນນ່າ ບາຍບາຍນະຄະ ເອົາໄດ໋ ທຸກຄົນເດີ ຄ່າສະຖານທີ່ນີ້ແມ່ນ ນີ້ແມ່ນຂອງ ແບບວ່າຫ້ວຍສາມງ່າ ນີ້ ອັນນີ້ແມ່ນມັນໄປແຕ່ພຸ້ນຮອດນີ້ ແລ້ວກະຫ້ວຍໂຕນີ້ມັນໄປຮອດນີ້. ສະບາຍດີ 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 FC ຫຼາຍໆຄົນຜູ້ຕິດຕາມຮັບຊົມ. ຕອນນີ້ກະຢູ່ຊົນນະບົດຄືເກົ່າ ພີ່ນ້ອງເອີຍ ກະທີ່ຮັບເບິ່ງຮັບຊົມ ກະຕອນນີ້ກະຄັ້ງແລກໃນຊີວິດ ຫາກະມາ ຫ້ວຍນີ້ສອງງ່າ ສາມງ່າທຸກຄົນນີ້. ອັນນີ້ແມ່ນງ່າຂອງຫ້ວຍສະປານ ກໍຫ້ວຍນີ້ເປັນຫ້ວຍສີສະໝວນ ເພາະວ່າຢູ່ສະຖານທີ່ໃນຈຸດນີ້ແມ່ນບ່ອນຈຸດຂອງທຳມະຊາດຂອງສວຍງາມ ເພາະວ່າຢູ່ຈຸດນີ້ແມ່ນເຂົາເຈົ້າເປັນດັ້ງເດີມເດ້ທຸກຄົນ ເຂົາເຈົ້າເຮັດສວນປູກສາລີ ປູກມັນເຜົາ ມັນຫຍັງກະຕ່າງໆ ກະຄື ຄືປົກກະຕິແຫຼະ ກະຢູ່ຕາມດິນຊາຍນີ້ມັນງາມທຸກຄົນ. ກະຄືຈຸດສະຖານທີ່ພຸ້ນ ແມ່ນລົງນີ້ແມ່ນ ພຸ້ນໝູ່ບ້ານຫຼາຍໆ ຂ້ອຍກະຍັງບໍ່ຮູ້ຄືກັນເນາະທຸກຄົນ. ກະຮັບເບິ່ງຮັບຊົມ ເອັຟຊີຫຼາຍໆຄົນ ທີ່ວ່າຢູ່ຈຸດນີ້ແມ່ນເດັກນ້ອຍຫຼິ້ນນະທຸກຄົນ. ເຫັນ ປ້າ ເດັກນ້ອຍຫຼິ້ນ ເຫັນບໍ່? ຂ້ອຍກະມາສອງຄົນຄືເກົ່າວ່າ. ອັນນີ້ບ່ອນສະຖານທີ່ຂອງເດັກນ້ອຍຊົນນະບົດ ກະຄືເຂົາເຈົ້າຫຼິ້ນນີ້ ໜຶ່ງ ສອງ ສາມ ສີ່ຄົນໄປເລີຍ ຕໍ່ໂຕ ເຫັນບໍ່? ເຫັນ ໂອ້ຍ ມ່ວນບໍ່? ມ່ວນແລ້ວເນາະ ຕະຫຼອດເລີຍ ບໍ່ເຈາະໄດ້ງານໄງ. ອໍ ເຂົາວ່າທຸກມື້ເລີຍ ໄປຫຼິ້ນຢູ່ສະຖານທີ່ນີ້ ເພິ່ນວ່າທຸກໆມື້ເລີຍ. ປ້າ ທຸກຄົນ ເຂົາເຈົ້າ ເອົາ ທຸກຄົນເນາະ. ເອົາ ສະບາຍດີ ສະບາຍດີ ເອັຟຊີຫຼາຍໆຄົນ ຜູ້ຕິດຕາມ ແລະ ຮັບຊົມ. ຕອນນີ້ຄືວ່າຊົນນະບົດຄືເກົ່າ ລຸຍຂອງຊົນນະບົດເດີທຸກຄົນເດີ ທີ່ຮັບເບິ່ງຮັບຊົມໄປພ້ອມໆກັນກະ. ອັນນີ້ແມ່ນເຂົາເຈົ້າໄປຫາບົງເດ້ ນີ້ ປ້າຕຸ ມັນເປັນບົງເດ້ນີ້ເດ້ ຍັງບໍ່ທັນເປັນແດກແດ ເພິ່ນວ່າ ນີ້ ເພິ່ນໄປຫາ ເຂົາເຈົ້າໄປຫານີ້ ປ້າ ເຫັນບໍ່? ອັນນີ້ແມ່ນບົງແດກແດເດ້ ນີ້ ແມ່ນບົງແດກແດ ເພາະວ່າມັນເປັນຄືທຳມະຊາດ ແລ້ວຂ້ອຍເຄີຍເຫັນ ແມ່ນບໍ່ ໄຂ່ແມງກະເບືອ ເພິ່ນວ່າ ໄຂ່ແມງກະເບືອ ມັນເປັນແບບໂຕນີ້ ມັນເປັນບົງ ເປັນບົງ ແລ້ວກະເປັນແດກແດ ນີ້ ໃກ້ຊິເປັນແດກແດນີ້ ເຫັນ ໃກ້ຊິເປັນແດກແດ. ອັນນີ້ລະຈຸນ້ອງນີ້ໄປຫາສາມສີ່ຄົນ ເຂົາເຈົ້າໄປຫາ ເພາະວ່າທຸກມື້ເລີຍໄປຫາ ກະຕ້ອງກະຫຼິ້ນໂຕນີ້ ເອົາເຊືອກອັນນ່າ ນີ້ກ່ອນ ເພິ່ນວ່າຫຼິ້ນວາດ ເຫັນນະ ບາຍບາຍນະຄະ ໂຕ ເອົາໄດ໋ທຸກຄົນເດີ ຄ່າສະຖານທີ່ນີ້ແມ່ນ ຈຸດນີ້ແມ່ນຂອງ ແບບວ່າຫ້ວຍສາມງາ ເພິ່ນວ່າ ນີ້ ອັນນີ້ແມ່ນມັນໄປແຕ່ພຸ້ນຮອດນີ້ ແລ້ວກະຫ້ວຍໂຕນີ້ມັນໄປຮອດນີ້. ເພາະວ່າເຂດນີ້ມີແຕ່ນ້ຳ ເຂົາເຈົ້າໃຊ້ນ້ຳບາດານ ກະເຂົາຕໍ່ແບບແຕ່ລະເຮືອນ ແຕ່ລະເຮືອນ ເພິ່ນວ່າ ເຂົາຕໍ່ໄປເຮືອນໃຜເຮືອນມັນ. ຢູ່ຈຸດນີ້ແມ່ນຈັກ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົວ ເຂົາເຈົ້າໃຊ້ເປັນເຮືອນ ເປັນຈຸດ ເປັນບ່ອນ ກະນ້ຳບາດານນີ້ ຂ້ອຍບໍ່ຮູ້ວ່າໃຜໆເຮັດໃຫ້ ສ່ວນຫຼາຍກະເຂົາເຈົ້າເຮັດເອງເນາະ. ກະຮັບເບິ່ງຮັບຊົມກັນເວທີ ໝູ່ບ້ານນີ້ກະດັ້ງເດີມແລ້ວ ເພິ່ນວ່າ ນ້ຳກະມີຢູ່ເນາະ ທາງໝູ່ບ້ານນີ້ກະນ້ຳໄຫຼໄຟສະຫວ່າງຢູ່ແລ້ວ. ຈຸດນີ້ແມ່ນຈຸດສະຖານທີ່ຂອງນ້ຳບາດານ ເຂົາຂຽນໄປເດ້ ໂຄງການຮ່ວມໃຈສ້າງໃຫຍ່ໂລກມາຄຳ ໂລກມາຄຳ ກໍ່ສ້າງນ້ຳບາດານໜຶ່ງບໍ່ໃຫ້ກັບບ້ານປະລອຍ ກຸ່ມ 4 ເມືອງນອງ ແຂວງສະຫວັນນະເຂດ. ໂອ້ ສະໜັບສະໜູນອຸ້ນຊູ ກະດີໃຈແລ້ວ. ທາງໝູ່ບ້ານນີ້ກະນ້ຳໄຫຼໄຟສະຫວ່າງ ໃຫ້ເຂົາເຈົ້າເປັນສະດວກສະບາຍການເຮັດຕໍ່ໄປ. ກະໜຶ່ງສອງມາກະຄືວ່າເຂົາເຈົ້າແຕ່ງຢູ່ຄົວກິນກະສຳບາຍ ນ້ຳກະ ເຂົາເຈົ້າບໍ່ໄດ້ໄປຕັກຢູ່ໃສ ມີແຕ່ເອົາ ປີ້ງເອົາຢູ່ແຖວເຮືອນຕົວ ບໍ່ ກູດົງມາຕະເບິ່ມເອົາໂຮງການເຕົານະ ນ້ຳບາດານໂຮງການເຕົາ ຕະເບິ່ມ ຕະເບິ່ມ ຕໍ່ມາເຂົາດົງເລີຍ. ເຂົາເຈົ້າເຮັດເອງ ເພິ່ນວ່າບໍ່ແມ່ນໂຮງການ ເພິ່ນເຈາະແລ້ວກະຕໍ່ຕາມລະເຮືອນ ຕາມລະເຮືອນ ທຸກຄົນໄດ້ ບໍ່ແມ່ນວ່າໂຮງການ ເຂົາເຈົ້າເຮັດຕາມພີ່ນ້ອງ ຢູ່ເຮືອນພີ່ນ້ອງນີ້ກະ